ໃນເວລາອາຈານເປີດມາເນາະ ເປີດມາແລ້ວມັນຈະເປັນແບບນີ້ໜ້າຕາຂອງມັນເນາະ, ແຕ່ວ່າບໍ່ຕ້ອງໄປກວນເທື່ອ ຢູ່ໃນນີ້ N9 N10 N11 12 ຕົວນີ້ເຮົາບໍ່ຕ້ອງກວນ ເພາະວ່າມັນບໍ່ແມ່ນຂອງເຮົາຈະຕີໃສ່. ອັນນີ້ແມ່ນຄະແນນປະຈຳເດືອນ. ສະນັ້ນເຮົາຈະໄປຕີໃສ່ຕົວນີ້ເນາະ, ຕີໃສ່ຕົວນີ້ ຕີໃສ່ພາສາລາວນີ້ເປັນຂອງເດືອນ 9 ຕົວຢ່າງຕີໃສ່ນີ້ເປັນ 10 10 ແລ້ວຕົວຢູ່ລຸ່ມນີ້ກໍເປັນ 10. ນັກຮຽນຜູ້ຕໍ່ໄປໄດ້ 9 ນັກຮຽນຜູ້ຕໍ່ໄປໄດ້ 8. ເຮົາຈະຕີຢູ່ໃນເດືອນ 9 ສຳລັບຫ້ອງນີ້ເທົ່ານັ້ນເນາະ, ເຮົາຈະຕີສຳລັບແຕ່ຫ້ອງນີ້ ແລ້ວໃນເດືອນຕໍ່ໄປເຮົາຈະຕີໃສ່ຫ້ອງເດືອນ 10 ເດືອນຕໍ່ໄປເຮົາຈະຕີໃສ່ຫ້ອງເດືອນ 11 ເນາະ, ຈະຕີໄປຕາມລຳດັບຂອງນັກຮຽນໃນແຕ່ລະຫ້ອງເນາະ. ສະນັ້ນຢູ່ໃນນີ້ເຮົາຕີຢູ່ໃນນີ້ ໜຶ່ງ ສອງ ສາມ ສີ່ ເຮົາໄປກວດວ່າຢູ່ໃນເດືອນ 9 ອອກແທ້ບໍ່. ວິຊາພາສາລາວຈະອອກຢູ່ນີ້ເນາະ, ຈະອອກໂຊຢູ່ນີ້ເນາະ. ມັນຈະອອກ 10 10 10 10 ສູນນີ້ໝາຍຄວາມວ່າເຮົາຍັງບໍ່ໄດ້ຕີເທື່ອ. ສົມມຸດເຮົາຕີໃຫ້ມັນຄົບ ເຮົາຕີມາຄົບໄດ້ບໍ່ຊີ້ເນາະ, ເຮົາຕີໃສ່ໃຫ້ມັນຄົບ ເຈັດ ເຮົາຈະຕີລາກໄປໝົດ ໃສ່ເປັນເລກ 7 ໝົດເລີຍເນາະ. ຖ້າເຮົາໃສ່ໝົດເປັນເລກ 7 ມັນຈະລາດລົງແບບນີ້ໝົດ. ແລ້ວມາເຮົາເບິ່ງຢູ່ພີ້ ມັນຈະເປັນ 7 ໝົດທຸກຄົນເນາະ ສຳລັບວິຊາພາສາລາວ. ແລ້ວວິຊາຄະນິດສາດເຮົາກໍໄປຕໍ່ ເຮົາກໍໄປຕີຕໍ່ໃສ່ນີ້ເນາະ. ອັນນີ້ແມ່ນເຮົາຕີໃສ່ ເຮົາປ້ອນໃສ່ເດືອນ 9 ບາດນີ້ຄະນິດສາດເຮົາກໍໄປປ້ອນໃສ່ຄືກັນ ເປັນຢູ່ນີ້ເນາະ ເປັນຄະແນນຊົ່ວເປັນ 10. ເຮົາປ້ອນໃສ່ນີ້ເປັນເດືອນ 9 ມັນຈະອອກບໍ່ຢູ່ໃນວິຊາຄະນິດສາດ 10. ສົມມຸດຕົວຢ່າງເຮົາໄປເບິ່ງວ່າມັນຈະອອກບໍ່ 10 ຢູ່ໃນເດືອນ 9 ນີ້ ມັນຈະອອກເປັນຕົວນີ້ເນາະ ເປັນໂອໂຕ້ຕົວນີ້ໝົດ. ສະນັ້ນອາຈານຕີໃສ່ເນາະ ຕີໃສ່ໄປຕາມລຳດັບວິຊາ ແຕ່ລະວິຊາ ແຕ່ລະວິຊາຈະຢູ່ລຸ່ມນີ້ ພວກເຮົາຈະສາມາດເລື່ອນໄປໄດ້ ເລື່ອນໄປໄດ້. ວິຊາສຶກສາ ວິຊາຄະນິດສາດ ເຮົາຈະຕີໃສ່ສະເພາະແຕ່ເດືອນ 9 ເນາະ. ເອົາເດືອນ 9 ນີ້ ວິຊາສຶກສາເຮົາຕີໃສ່ເປັນ 3 5 6 8 ມັນແມ່ນບໍ່ເນາະ? ເຮົາໄປເບິ່ງຢູ່ໃນເດືອນ 9 ມັນແມ່ນບໍ່? ສຶກສາ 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 ມັນຈະເປັນ 3 5 3 5 6 8 ເນາະ. ແຕ່ຫ້ອງ 0 ນີ້ເຮົາຍັງບໍ່ໄດ້ຕີເທື່ອ ມັນຈຶ່ງບໍ່ອອກ. ຖ້າເຮົາຕີໃສ່ມັນຈະອອກຄືກັນ ຈະຕີໃສ່ນີ້ເປັນ 7 ຫຼືວ່າ 5 ເປັນ 7 ຫຼືວ່າເປັນ 3 ຕາມຄະແນນທີ່ນາຍຄູປະຈຳວິຊາກວດໄດ້ເນາະ. ສະນັ້ນຖ້າເຮົາຕີໃສ່ ເຮົາຕີໃສ່ຄົບຕາມຈຳນວນຂອງມັນແລ້ວ ມັນຈະອອກບໍ່ຢູ່ໃນເດືອນ 9 ວິຊາສຶກສາເຮົາເບິ່ງ ສະແດງວ່າມັນອອກມາ 3 ໝົດຕົວຢູ່ລຸ່ມພີ້ເນາະ. ສະແດງວ່າອາຈານຕ້ອງໄດ້ຕີໃສ່ແຕ່ລະວິຊາຢູ່ລຸ່ມພີ້ເນາະ. ແຕ່ບາງໜ່ວຍອາດຈະໂຊຢູ່ເທິງ ຟີຊິກ ເຄມີ ໄປຕາມລຳດັບ. ເຮົາຈະຕີໃສ່ສະເພາະແຕ່ເດືອນ 9 ບາງໜ່ວຍໂທລະສັບ ໂຕລາຍວິຊານີ້ອາດຈະໂຊຢູ່ເທິງນີ້ ອາດຈະຢູ່ເທິງນີ້. ເຮົາສາມາດເລື່ອນເປັນຕົວອັກສອນຕໍ່ໆໄປເນາະ. ມັນຈະມີຕົວອັກສອນໃສ່ແບບນີ້ເນາະ ເຮົາຈະສາມາດເລື່ອນຕໍ່ໆໄປໄດ້ເນາະ ຢູ່ເທິງ. ບາງໜ່ວຍກໍມີຢູ່ເທິງ ບາງໜ່ວຍກໍມີຢູ່ລຸ່ມເນາະ. ສະນັ້ນເຮົາສາມາດເບິ່ງຊີດຂອງແຕ່ລະຊີດນີ້ ມັນມີລາຍວິຊາຊະນີ້. ສະນັ້ນຂັ້ນຕອນທຳອິດໃນລາຍວິຊາແຕ່ລະວິຊານີ້ ເຮົາຈະຕີສະເພາະແຕ່ເດືອນ 9 ເທົ່ານັ້ນ. ໃນເດືອນຕໍ່ໄປເຮົາຈະຕີໃສ່ເດືອນ 10 ເຮົາຈະບໍ່ໄດ້ກວດຢູ່ໃນເດືອນ 9. ເດືອນ 9 ໄດ້ຄະແນນເທົ່າໃດ ເຮົາກໍຮັກສາໄວ້ຄືເກົ່າ. ຫຼັງຈາກອາຈານຕີແລ້ວ ແລ້ວອາຈານຈະເຂົ້າໄປເຊັດເນາະ. ເຂົ້າໄປເຊັດແລ້ວມັນຈະບັນທຶກຂໍ້ມູນໃສ່ຫັ້ນ ມັນຈະຈັບລະດັບຖີ່ອີກນະ. ລະດັບຖີ່ມັນຈະຈັບຢູ່ບ່ອນນີ້ນະ ມັນຈະຈັບຢູ່ບ່ອນນີ້ເລີຍ ຕາມອັດຕະໂນມັດຂອງມັນເລີຍ. ຖ້າເຮົາຕີໃສ່ຄົບ ມັນຈະລຽນໃຫ້ເລີຍລະ ເຮົາຈະຮູ້ວ່ານັກຮຽນເກັ່ງກາງອ່ອນຢູ່ນີ້ໝົດ. ອາຈານລອງເບິ່ງ ຄັນວ່າ